ວິທີທີສອງບາດນີ້ ກໍຄືຕ້ອງໃສ່ສອງນິ້ວເນາະ ຈຶ່ງເຂົ້າໄດ້ເນາະ. ຖ້າບໍ່ໃສ່ສອງນິ້ວຄືເຂົ້າບໍ່ໄດ້. ມາໃສ່ສອງນິ້ວເນາະ ໃສ່ສອງນິ້ວເລື່ອນຈຶ່ງໄດ້ເດີ. ມາຈ້ຳເຂົ້າຕັ້ງຄ່ານີ້ເນາະ ດັບເບິນ ຈ້ຳສອງເທື່ອວ່າຊັ້ນຊະ. ຫຼັງຈາກນັ້ນກໍໃສ່ສອງນິ້ວລູບເນາະ. ຖ້າໃສ່ນິ້ວດຽວໄປບໍ່ ມັນຈະເລື່ອນບໍ່ໄດ້ເນາະ ຕ້ອງໃສ່ສອງນິ້ວເນາະ. ຫາຄຳວ່າການຕັ້ງຄ່າເພີ່ມເຕີມເນາະ ຈ້ຳເຂົ້າໄປ ຈ້ຳເຂົ້າໄປເລີຍ. ຫຼັງຈາກນັ້ນເລື່ອນ ກໍຄື ໂອ້ຍ ໄປກ່ອນເລີຍເນາະ. ການຊ່ວຍເຫຼືອພິເສດນີ້ເນາະ ມັນເຫັນ ມັນດັນມາເລີຍເນາະ ມັນຢາກເລື່ອນ ມັນບໍ່ຢາກເຫັນ. ເອົາ ກົດໃສ່ເລີຍເນາະ ການຊ່ວຍເຫຼືອພິເສດ ເຫັນບໍ່ເນາະ. ທອກແບັກນີ້ ທອກແບັກນີ້ເນາະ ມັນເປີດຢູ່ ກໍຄືມາກົດປິດຕົວນີ້ເນາະ ແລ້ວກໍຢຸດ ສ່ຳນີ້ເນາະ ໂດຍວິທີງ່າຍໆເນາະ.